ນຶກວ່າຈະໄດ້ພັກ ສຸດທ້າຍກໍໄດ້ກັບມາຮຽນຄືນ. ກ່ອນໜ້ານີ້ຝົນຫາກະເສັງພາກຮຽນໜຶ່ງແລ້ວໄປໝາດໆ, ພັກຜ່ອນຍັງບໍ່ຮອດອາທິດໜຶ່ງຊ້ຳ ໄດ້ກັບມາຮຽນຄືນອີກລະ. ພາກໜຶ່ງຂອງປີນີ້ພາກັນຮຽນ ແລະ ກະເສັງໄວ, ເຫຼືອເວລາກ່ອນກັບບ້ານອີກປະມານ 3 ທິດ, ນຶກວ່າຈະໄດ້ພັກເບິດ 3 ທິດ. ສຸດທ້າຍເພິ່ນກໍເລີ່ມຮຽນພາກຮຽນສອງຕັ້ງແຕ່ພາກນີ້ໄປເລີຍ. ສ່ວນເຊົ້າຂອງມື້ນີ້ນີ້ ເຮົາເລີ່ມຕົ້ນວັນດ້ວຍການຂຶ້ນຮຽນພາສາອັງກິດ. ຂຶ້ນຫ້ອງມາກໍພາກັນ Good morning teacher ໂລດ. ແຕ່ຄວາມຍາກຂອງການຮຽນພາສາອັງກິດຢູ່ນີ້ບໍ່ແມ່ນຫຍັງໃດ. ອາຈານຜູ້ສອນນີ້ລາວເປັນຄົນຫວຽດ, ແຕ່ລາວມາສອນພາສາອັງກິດ. ສ່ວນພວກຝົນຮຽນນີ້ເປັນຄົນລາວ. ກວ່າຈະແປໄດ້ແຕ່ລະຄຳ ຕ້ອງແປພາສາອັງກິດເປັນຫວຽດ ແລະ ແປຫວຽດເປັນລາວໄປຕື່ມອີກ. ຟັງສ່ຳນີ້ກໍເຈັບເສັ້ນນຳກັນລະແມ່ນບໍ່? ນອກຈາກຊິພາທຸກຄົນໄປເບິ່ງການຮຽນຢູ່ໃນໂຮງຮຽນແລ້ວ, ມື້ນີ້ຝົນຊິພາທຸກຄົນອອກມາເຮັດວຽກບ້ານຢູ່ນອກສະຖານທີ່ນຳ. ຈິງບໍ່ແມ່ນຫຍັງດອກ, ແຕ່ຢາກອອກມານັ່ງ, ຢາກອອກມາຊອກຫຼິ້ນ, ກໍຢາກໃຫ້ມັນເປັນວຽກໜ້ອຍໜຶ່ງຫັ້ນນາ, ກໍເລີຍເອົາບົດຮຽນມາເຮັດນຳ. ໃສ່ເລີຍ. ກໍເຈົ້າຈັງເນາະ. ເຈົ້າຈັງ. ຝົນພາທຸກຄົນອອກມາກໍບໍ່ໄດ້ອອກມາໄກຈາກໂຮງຮຽນຫຼາຍ, ເປັນບ່ອນລະແວກດຽວກັນທີ່ຝົນພາທຸກຄົນມາມື້ວານນີ້, ເພາະວ່າແຖວນີ້ນີ້ເປັນບ່ອນທ່ອງທ່ຽວ ແລະ ຮ້ານຄາເຟນີ້ຈະຫຼາຍແຮງ. ຝົນຢູ່ມາ 5 ປີນີ້ ຄາເຟງອກຂຶ້ນມາເລື້ອຍໆເລີຍ, ຈົນເລາະຈົນໄປນຳບໍ່ຫຼອນພຸ້ນລະ. ອອກມາມື້ນີ້ຝົນກໍເນັ້ນຊິວໆ ສະບາຍໆ, ອອກມານັ່ງຈິບໂກໂກ້ເຢັນໆ ອະລ່ອຍໆກັນ. ເຕີມພະລັງເຢັນໆແລ້ວ, ແລ້ວກໍເລີ່ມສະຕາດເຮັດບົດຮຽນກັນເລີຍ. ບົດຮຽນທີ່ຫອບມາເຮັດໃນສວຍນີ້ກໍເປັນການກະກຽມບົດລາຍງານເສັງຈົບ. ເປັນໂປຣເຈັກທີ່ຍາວນານ ແລະ ເຈັບຫົວທີ່ສຸດ. ກວ່າຈະໄປລວບລວມເກັບກຳເອົາຂໍ້ມູນແຕ່ລະບ່ອນມາ, ຂະໜາດຍັງບໍ່ທັນໄດ້ລົງເລິກ ມີແຕ່ໂຄງຮ່າງ, ຕອນນີ້ກໍແທບຈະຫົວລະເບີດແລ້ວ. ມານັ່ງຢູ່ນີ້ເປັນ 2 ຫາ 3 ຊົ່ວໂມງ ຄືວ່າບົດຮຽນນີ້ບໍ່ຄືບໜ້າ. ຢ້ານເປັນນຳຮຽນມາຕັ້ງແຕ່ເຊົ້າໆພຸ້ນມາລະ, ສະໝອງກໍເລີຍວ່າບໍ່ແລ່ນ, ຕ້ອງການການພັກຜ່ອນດ່ວນ. ຮູ້ເມື່ອມາອີກເທື່ອໜຶ່ງກໍແມ່ນຕອນທີ່ຮ້ານເພິ່ນເປີດໄຟ. ຫຼຽວໄປເບິ່ງທາງນອກກໍຟ້າມືດຟ້າຄຶ້ມມາ, ກໍສະແດງວ່າຮອດໂມງທີ່ເຮົາຕ້ອງກັບໂຮງຮຽນກັນແລ້ວ. ນີ້ບັນຍາກາດທາງນອກມື້ນີ້ນີ້ຟ້າເປີດ ບໍ່ໜາວປານໃດ. ຕ່າງຈາກມື້ວານນີ້ສຸດຂົ້ວເລີຍ, ມື້ວານນີ້ຈົນໄດ້ໃສ່ຜ້າຫົ່ມໂຕໂຕ. ເອີຍ ບໍ່ແມ່ນຜ້າຫົ່ມໂຕໂຕ, ອັນເສື້ອໃຫຍ່ໆຫັ້ນນາ. ມັນແມ່ນຫຍັງວະ ຄິດບໍ່ອອກ. ຫັ້ນລະ ຮຽນຫຼາຍພາສາປົນກັນນະ. ພໍໆໆ ມື້ນີ້ເຮົາພໍແຕ່ສ່ຳນີ້ເນາະທຸກຄົນ. ຂໍໂຕໄປພັກຜ່ອນກ່ອນນາ, ແລ້ວມື້ອື່ນເຈີກັນໃໝ່. See you.